ພິທີຊ້ອມໃຫຍ່ຄັ້ງທີ 3 ປະສານສົມທົບທຸກພາກສ່ວນ ໃນການເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ພະຈິກ 2025 ທີ່ສະໜາມຫຼວງ, ເຊິ່ງມີຄວາມເປັນລະບຽບຮຽບຮ້ອຍ ແລະ ຍິ່ງໃຫຍ່ສວຍງາມ, ສະແດງເຖິງໝາກຜົນແຫ່ງການສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ. ເຂົ້າຮ່ວມມີທ່ານ ບຸນທອງ ຈິດມະນີ ຮອງປະທານປະເທດ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາການນຳພັກລັດ, ອະດີດການນຳ, ພະນັກງານບຳນານອາວຸໂສ, ພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດມວນຊົນເຂົ້າຮ່ວມ. ການຊ້ອມໃຫຍ່ເດີນສວນສະໜາມໃນຄັ້ງນີ້ ເພື່ອເປັນການສືບຕໍ່ກວດກາຄວາມພ້ອມຮອບດ້ານ ກໍຄື ຄວາມເປັນລະບຽບຮຽບຮ້ອຍຂອງທຸກກ້ອນກຳລັງ ທີ່ຈະເດີນສວນສະໜາມໃນມື້ວັນຊາດທີ 2 ທັນວາ ໃຫ້ຮັບປະກັນທຸກດ້ານ ເພື່ອເຮັດໃຫ້ງານສະເຫຼີມສະຫຼອງທີ່ຈະມາເຖິງໃນມໍ່ໆນີ້ ດຳເນີນໄປຢ່າງໂລ່ງລ່ຽນ, ມີຜົນສຳເລັດ ແລະ ເປັນລະບຽບຮຽບຮ້ອຍ, ສວຍງາມ ແລະ ສຳເລັດຕາມຄາດໝາຍທີ່ວາງໄວ້ ເພື່ອຄວາມເອກອ້າງໃນຜົນງານການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີຜ່ານມາ ໃຫ້ແຂກທັງພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ຢ່າງທົ່ວເຖິງ ແລະ ສົມກຽດ. ການຊ້ອມໃຫຍ່ເດີນສວນສະໜາມດັ່ງກ່າວ ປະກອບມີກ້ອນກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ທັງໝົດ 25 ກ້ອນກຳລັງ. ໃນນີ້ປ້ອງກັນຊາດ 19 ກ້ອນກຳລັງ, ປ້ອງກັນຄວາມສະຫງົບ ຫົກກ້ອນກຳລັງ ແລະ ຈາກບັນດາກະຊວງ, ອົງການ ແລະ ມວນຊົນເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ໃນໂອກາດຊ້ອມເດີນສວນສະໜາມຄັ້ງນີ້, ພະນັກງານບຳນານອາວຸໂສ ແລະ ພະນັກງານທະຫານທີ່ໄດ້ເຂົ້າຮ່ວມຊົມການເດີນສວນສະໜາມ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ, ເຊິ່ງຕ່າງກໍມີຄວາມພາກພູມໃຈ ແລະ ປະທັບໃຈເປັນຢ່າງຍິ່ງ. ຂ້າພະເຈົ້າຊື່ວ່າ ບົວແກ້ວ ວົງສະໝໍລະພົມ ເປັນແມ່ໝໍຢາແຫ່ງຊາດ ມາຈາກກົມພະນັກງານບຳນານ ມາຈາກບ້ານທ່າຫຼວງໃຕ້ນີ້ແຫຼະ ເຈົ້າ ຮູ້ສຶກວ່າ 50 ປີທີ່ໄຊຊະນະ ພວກມີໄຊຊະນະມານີ້ ຂ້າພະເຈົ້າຮູ້ສຶກພາກພູມໃຈ. ຕອນນີ້ອາຍຸ 90 ປີແລ້ວເນາະ ແລ້ວກະເມື່ອກ່ອນກໍເຄີຍຢູ່ໃນກຳລັງນີ້ ກໍເຄີຍຮັບໃຊ້ແບບນີ້ ຮູ້ສຶກພູມໃຈ ພາກພູມໃຈຕໍ່ການພາລະການຈັດຕັ້ງ ແລະກະຂັ້ນເທິງເອົາໃຈໃສ່ພະນັກງານບຳນານພວກເຮົາ ແບບວ່າບໍ່ໄດ້ປະໄດ້ຖິ້ມເນາະ. ມື້ນີ້ມາເຫັນກ້ອນກຳລັງຂອງກອງທັບປະຊາຊົນລາວ ຫຼືວ່າອື່ນໆຂອງພາກລັດເຕີບໃຫຍ່ຂະຫຍາຍຕົວ 50 ປີ ສຸດແສນຊື່ນຊາບຊື່ນໃຈ ຕໍ່ພໍ່ແມ່ປະຊາຊົນບັນດາເຜົ່າເນາະ ແລ້ວກໍຕໍ່ພໍ່ແມ່ປະຊາຊົນທົ່ວລາວທົ່ວປະເທດ ຮູ້ສຶກວ່າດີໃຈ ບໍ່ມີອັນປຽບທຽບ ເຮັດໄດ້ ເພາະວ່າທຸກໆຄົນລູກຫຼານໃຫຍ່ໆລຸ້ນຂຶ້ນມາ ສືບທອດເສັ້ນທາງອັນໄປສູ່ພັດທະນາຖາວອນ. ຂໍຂອບໃຈ ຂອບໃຈເນາະ. ພ້ອມດຽວກັນນີ້ກໍຍັງມີຜູ້ຕາງໜ້າໃຫ້ກ້ອນສວນສະໜາມທີ່ໄດ້ປະກອບສ່ວນຄັ້ງນີ້ໄດ້ໃຫ້ສຳພາດວ່າ. ເຈົ້າ, ຂ້າພະເຈົ້າ ລັດດາວັນ ດວງດາລາ ມາຈາກກອງສິລະປາກອນແຫ່ງຊາດ, ກົມວັດທະນະທຳ ແລະ ສິລະປະການສະແດງ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ມື້ນີ້ມີຄວາມຮູ້ສຶກດີໃຈຫຼາຍທີ່ໄດ້ມີສ່ວນຮ່ວມໃນການປະກອບສ່ວນໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີເຈົ້າ. ໃນນັ້ນພວກເຮົາກໍໄດ້ກຽມລາຍການຂອງພວກເຮົາມາເພື່ອສະເຫຼີມສະຫຼອງ, ກໍມີກ້ອນສຽງແຄນລາວ ແລ້ວກໍຜ້າລາຍນາກ ແລະ ຟ້ອນລຳວົງລາວ ມວນຊົນຈຳນວນ 450 ຄົນ ທີ່ວ່າຟ້ອນລຳວົງລາວຂອງພວກເຮົາເນາະ. ດັ່ງນັ້ນກໍຖືວ່າກະຊວງຂອງພວກເຮົາກໍເປັນກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍເປັນຕົວແທນທີ່ສ້າງບັນຍາກາດ ໃຫ້ຄວາມມ່ວນຊື່ນໃນການສວນສະໜາມໃນຄັ້ງນີ້ເຈົ້າ. ການຊ້ອມໃຫຍ່ເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຄັ້ງນີ້ ແມ່ນເປັນການຊ້ອມຄັ້ງສຸດທ້າຍ ແລະ ຈະມີພິທີເດີນຂະບວນສວນສະໜາມຕົວຈິງຢ່າງສະຫງ່າງາມໃນວັນທີ 2 ທັນວາທີ່ຈະມາເຖິງນີ້. ພິທີຕ້ອນຮັບຂຸນພົນນັກກິລາບານເຕະໝາກເພັດຂີ້ໜູ ຈາກສະໂມສອນເບສະຫວັນ FC ອາຄາເດມີ ທີ່ສາມາດຄວ້າແຊ້ມໃນການແຂ່ງຂັນບານເຕະນານາຊາດ ທີ່ແຂວງຊຽງໃໝ່ ປະເທດໄທ ໄດ້ເດີນທາງກັບເຖິງບ້ານເກີດເມືອງນອນ ດ້ວຍຄວາມສະຫວັດດີພາບ ໃນວັນທີ 26 ພະຈິກ 2025 ທີ່ດ່ານສາກົນຂົວມິດຕະພາບລາວໄທ 1 ໂດຍການຕ້ອນຮັບຢ່າງອົບອຸ່ນຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະໂມສອນເບສະຫວັນ FC ອາຄາເດມີ, ມີບັນດາຄູຝຶກ ແລະ ນັກກິລາ ຕະຫຼອດຮອດພໍ່ແມ່ນັກກິລາ ມາສະແດງຄວາມຍິນດີນຳຫຼານນ້ອຍດັ່ງກ່າວ. ສຳລັບຜົນງານຂອງຂຸນພົນນ້ອຍເບສະຫວັນ FC ອາຄາເດມີ ໃນການເຂົ້າຮ່ວມການແຂ່ງຂັນບານເຕະເຍົາວະຊົນນານາຊາດ ທີ່ແຂວງຊຽງໃໝ່ ປະເທດໄທ ໃນນັດຊິງຊະນະເລີດ ເປັນການໂຄຈອນມາພົບກັນເອງ ທີມຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ທີມເບສະຫວັນ FC ອາຄາເດມີ ພົບກັບທີມມາສດ້າ GB. ຜົນປາກົດວ່າເບສະຫວັນຊະນະມາສດ້າ GB 3 ຕໍ່ 0 ປະຕູ. ໂອກາດນີ້ ທ່ານ ບຸນມີ ຫຼ່ຽມໄຊຍະຈັກ ໄດ້ໃຫ້ສຳພາດເຖິງຄວາມຮູ້ສຶກ ແລະ ແຜນການພັດທະນາທີມນັກກິລາໃນຕໍ່ໜ້າວ່າ: ໃນມື້ນີ້ເຮົາກໍມີຄວາມຮູ້ສຶກພາກພູມໃຈຫຼາຍເນາະ ທີ່ວ່ານັກກິລາ U12 ເບສະຫວັນໄດ້ໄປແຂ່ງຢູ່ທີ່ປະເທດໄທ ຊຽງໃໝ່ເນາະ ຈັງຫວັດຊຽງໃໝ່ ກໍຖືວ່າໄດ້ຜົນງານອັນພົ້ນເດັ່ນ ແລ້ວກໍສາມາດຍາດເອົາໄດ້ທີໜຶ່ງ ຫຼື ຫຼຽນຄຳເນາະ ມາສູ່ພໍ່ແມ່ປະຊາຊົນນະຄອນຫຼວງໃນນາມຕາງໜ້າປະເທດຊາດເນາະ. ເຈົ້າ ເປົ້າໝາຍໃນການເຄື່ອນໄຫວເນາະ ຖ້າ ເພາະພວກເຮົາກໍໄດ້ສ້າງຕັ້ງອາຄາເດມີມາກໍຫວ່າງບໍ່ພໍເທົ່າໃດປີເນາະ ແລະ ເຮົາກໍຊິພັດທະນາສ້າງນັກກິລາລຸ້ນເຍົາວະຊົນນີ້ ເພື່ອສືບທອດ ເພື່ອໃຫ້ມາເປັນໜໍ່ແໜງຂອງນະຄອນຫຼວງ ແລະກະທີມຊາດເນາະ ເພື່ອຢາກສ້າງເຂົາໃຫ້ເຂົາມີນັກກິລາທີ່ພົ້ນເດັ່ນ ແລະ ມີຊື່ສຽງລະດັບທະວີບອາຊີ ຫຼື ສາກົນເນາະ. ກໍຢາກຝາກທັງພໍ່ແມ່ປະຊາຊົນຊາວປະເທດລາວນີ້ເນາະ ຕິດຕາມສະໂມສອນເບສະຫວັນ FC ເນາະ ແຕ່ວ່າເບິ່ງຜົນງານຂອງພວກເຮົາເນາະ ເພາະວ່າເປົ້າໝາຍຂອງພວກເຮົາກໍຫຼັກໆ ກໍແມ່ນຢາກສ້າງນັກກິລາເຍົາວະຊົນນີ້ ເພື່ອມາເປັນໜໍ່ແໜງໃຫ້ນະຄອນຫຼວງ ໄປກິລານັກຮຽນປີ 2027 ທີ່ແຂວງເຊກອງເປັນເຈົ້າພາບນີ້ ແລະ ຕໍ່ໄປກໍແມ່ນກິລາແຫ່ງຊາດທີ່ແຂວງຈຳປາສັກເນາະ ໃນປີ 2028 ທີ່ແຂວງຈຳປາສັກເປັນເຈົ້າພາບນີ້ ເຈົ້າ. ພ້ອມນີ້ ທ່ານ ຄອນສະຫວັນ ສິດທິໄທ ຄູຝຶກ ຍັງໄດ້ໃຫ້ສຳພາດ ໂດຍໄດ້ລາຍງານໃຫ້ຮູ້ໃນຕະຫຼອດໄລຍະເວລາຂອງການແຂ່ງຂັນວ່າ: ທາງເຮົາກໍມີຄວາມດີໃຈ ແລະ ພາກພູມໃຈຫຼາຍເນາະ ທີ່ວ່າເຮົາເຮັດໄດ້ປະສົບຜົນສຳເລັດເນາະ ຍາດໄດ້ໄຊຊະນະເລີດ ແລະ ກໍເອົາຂັນກັບມາປະເທດເຮົາເນາະ ກໍຖືວ່າເປັນຄັ້ງທຳອິດທີ່ເຮົາໄປເຂົ້າຮ່ວມໃນລາຍການນີ້. ລາຍການນີ້ມີກວ່າ 10 ກວ່າປະເທດເນາະ 10 ກວ່າປະເທດໄດ້ເຂົ້າຮ່ວມ ເຊິ່ງມີຢູ່ສາມລຸ້ນເນາະ ລຸ້ນອາຍຸບໍ່ເກີນ 12 ປີ 14 ປີ ແລະ 16 ປີເຈົ້າ. ທີ່ສະໂມສອນເບສະຫວັນໄດ້ແຊ້ມເນາະ ທີ່ວ່າເປັນຕົວແທນຂອງ ສປປ ລາວເນາະ ໃນລຸ້ນອາຍຸບໍ່ເກີນ 12 ປີເນາະ. ຜົນການແຂ່ງຂັນໃນຮອບທຳອິດເນາະ ໃນຮອບນີ້ເຮົາແຂ່ງຢູ່ສີ່ນັດ ນັດທຳອິດເຮົາສະເໝີກັບທີມເຕັງເນາະ ເຈົ້າພາບວະຊິລາໄລເນາະ ສະເໝີກັນ 1 ປະຕູຕໍ່ 1 ເນາະ ແລະ ນັດທີສອງ ເຮົາມາຊະນະທີມຈາກສະໂມສອນອາຄາເດມີອາຊີບຈາກແຂວງຊຽງລາຍເນາະ 3 ປະຕູຕໍ່ 0 ແລ້ວເຮົາກໍມາຊະນະທີມສະໂມສອນຊຽງໃໝ່ຢູໄນເຕັດເນາະ 6 ປະຕູຕໍ່ 0 ແລະ ເຮົາມາຊະນະທີມຕົວແທນຈາກປະເທດອິນເດຍເນາະ 34 ຕໍ່ 0 ເນາະ ທີ່ວ່າເປັນຂ່າວໂດ່ງດັງ ກຳລັງຮືຮາກັນຢູ່ໃນປັດຈຸບັນນີ້ເນາະ. ຫຼັງຈາກນັ້ນເຮົາກໍເປັນທີໜຶ່ງຂອງສາຍເນາະ ໄດ້ຜ່ານຮອບ ເຂົ້າມາຮອບສີ່ທີມ ມາພົບກັບສະໂມສອນຈາກແຂວງຊຽງລາຍເນາະ ຫຼືວ່າສະໂມສອນຊຽງລາຍຢູໄນເຕັດເນາະ ໃນຮອບສີ່ທີມ ກໍຜົນປາກົດວ່າເຮົາກໍຊະນະໄປເນາະ 10 ປະຕູຕໍ່ 0 ເນາະ ແລ້ວກໍໄດ້ເຂົ້າໄປຮອບຊິງຊະນະເລີດ ກໍແມ່ນການໂຄຈອນມາພົບກັນເອງ ທີມຕົວແທນຈາກ ສປປ ລາວເນາະ ສະໂມສອນມາສດ້າເນາະ ກໍຖືວ່າເຮົາເຮັດໄດ້ຜົນງານດີກ່ອນເນາະ ກໍຊະນະໄປ 3 ປະຕູຕໍ່ 0 ເຈົ້າ. ແລະ ໃນໂອກາດນີ້ຍັງໄດ້ສຳພາດເຖິງຄວາມຮູ້ສຶກຂອງນ້ອງນ້ອຍນັກກິລາທີ່ໄດ້ເຂົ້າຮ່ວມແຂ່ງຂັນ ແລະ ຍາດໄດ້ລາງວັນມາຄອງ, ເຊິ່ງນ້ອງໆກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ຄວ້າແຊ້ມໃນການແຂ່ງຂັນລາຍການດັ່ງກ່າວມາຝາກ. ພິທີຈັດຂຶ້ນໃນວັນທີ 27 ພະຈິກ 2025 ນີ້ ຢູ່ສູນການຄ້າລາວເອເຕັກມໍ ໂດຍການເຂົ້າຮ່ວມຂອງ ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດ, ມີບັນດາພະນັກງານລັດຖະ ກອນຈາກອົງການຈັດຕັ້ງລັດອ້ອມຂ້າງສູນກາງ ແລະ ມວນຊົນທົ່ວໄປໃນນະຄອນຫຼວງວຽງຈັນເຂົ້າຮ່ວມ. ດຣ. ຈັນທະລາ ສຸກສາຄອນ ກ່າວວ່າ ວັນທີ 2 ທັນວາ ແມ່ນວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ແຕ່ລະປີໄດ້ມີການຈັດຕັ້ງສະເຫຼີມສະຫຼອງວັນດັ່ງກ່າວ ເພື່ອລະນຶກເຖິງມູນເຊື້ອຂອງປະຊາຊົນລາວບັນດາເຜົ່າ ທີ່ໄດ້ຄຽງບ່າຄຽງໄຫຼ່ໃນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ປົກປັກຮັກສາພັດທະນາປະເທດຊາດໃນປັດຈຸບັນ. ການສະເຫຼີມສະຫຼອງດັ່ງກ່າວແມ່ນປະກອບດ້ວຍຫຼາຍກິດຈະກຳ, ໜຶ່ງໃນນັ້ນແມ່ນຂະບວນການຮັບບໍລິຈາກເລືອດ ໂດຍການເຊີນຊວນ ປຸກລະດົມຂົນຂວາຍ ບັນດາສາມອົງການຈັດຕັ້ງ, ພະນັກງານລັດຖະກອນຈາກກະຊວງ, ອົງການທຽບເທົ່າ, ອ້ອມຂ້າງສູນກາງ ພ້ອມທັງມວນຊົນທົ່ວໄປເຂົ້າຮ່ວມບໍລິຈາກເລືອດ. ການຈັດຂະບວນການຮັບບໍລິຈາກເລືອດ ຖືວ່າເປັນກິດຈະກຳໜຶ່ງທີ່ເຫັນວ່າມີຄວາມສຳຄັນ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແລະ ພ້ອມທັງເປັນການຊຸກຍູ້ຕໍ່ວຽກງານມະນຸດສະທຳຂອງປະເທດເຮົາ, ໂດຍສະເພາະກໍແມ່ນການບໍລິຈາກເລືອດ ເພື່ອຊ່ວຍເຫຼືອຊີວິດຂອງເພື່ອນມະນຸດດ້ວຍກັນ, ເພື່ອເປັນການປະກອບສ່ວນໃນການຫຼຸດຜ່ອນອັດຕາການຕາຍຂອງແມ່ ແລະ ອັດຕາການຕາຍຂອງເດັກ ຢູ່ ສປປ ລາວ, ອັດຕາການເສຍຊີວິດຂອງແມ່ຍິງຖືພາເກີດລູກທີ່ມີອາການຊົນ ແມ່ນຍັງມີໂຕເລກທີ່ສູງສົມຄວນ. ມີຫຼາຍກໍລະນີແມ່ນມີອາການຊົນ, ເລືອດໄຫຼ ແລະ ຈຳເປັນຕ້ອງໄດ້ໃສ່ເລືອດ. ການມີເລືອດສຳຮອງຢູ່ໃນລະດັບສະຖາບັນເລືອດແຫ່ງຊາດ, ສູນເລືອດແຂວງ ແລະ ບັນດາໜ່ວຍເກັບຮັກສາເລືອດຂັ້ນເມືອງ ແມ່ນມີຄວາມຈຳເປັນ ເພື່ອຕອບສະໜອງເລືອດທີ່ປອດໄພໃຫ້ແກ່ຄົນເຈັບເຫຼົ່ານັ້ນໃຫ້ທັນເວລາ. ສະບາຍດີເນາະ, ຂ້າພະເຈົ້າກະ ຈັນທະລາ ສຸກສາຄອນ ເປັນຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ. ມື້ນີ້ພວກເຮົາໄດ້ມີການຈັດກິດຈະກຳແບບເປີດກວ້າງຂຶ້ນ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ຊຶ່ງພວກເຮົາໄດ້ຈັດກິດຈະກຳບໍລິຈາກເລືອດແບບເປີດກວ້າງນີ້ຢູ່ສູນການຄ້າລາວໄອເຕັກ, ຊຶ່ງເປັນກິດຈະກຳໜຶ່ງທີ່ໄດ້ມີການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ເນື່ອງຈາກວ່າຂະບວນການບໍລິຈາກເລືອດໃນປັດຈຸບັນກະແມ່ນເປັນຂະບວນການຟົດຟື້ນ ແລະ ກະໄດ້ຮັບການສະໜັບສະໜູນຈາກມວນຊົນ, ແຕ່ເນື່ອງຈາກວ່າການຕອບສະໜອງເລືອດໃນປັດຈຸບັນກະຍັງບໍ່ໄດ້ພຽງພໍຄວາມຕ້ອງການເທື່ອ, ສະນັ້ນພວກເຮົາຈຶ່ງໄດ້ຈັດຂະບວນການນີ້ຂຶ້ນ ເພື່ອສະເຫຼີມສະຫຼອງ ແລະ ຮ່ວມກັບໜ່ວຍງານອື່ນໆ ໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ໃຫ້ເປັນຂະບວນການຟົດຟື້ນໃນຂອບເຂດທົ່ວປະເທດ. ສະນັ້ນ ພວກເຮົາຈຶ່ງໄດ້ເຊີນຊວນໃຫ້ບັນດານັກຮຽນນັກສຶກສາຢູ່ຕາມສະຖາບັນການສຶກສາຕ່າງໆ, ພະນັກງານລັດຖະກອນຈາກກະຊວງ ແລະ ກະພະແນກການຕ່າງໆອ້ອມຂ້າງນະຄອນຫຼວງວຽງຈັນ, ພ້ອມທັງພະນັກງານນັກຮົບຢູ່ສອງກຳລັງໄດ້ເຂົ້າຮ່ວມໃນມື້ນີ້, ຊຶ່ງມີການຜູ້ເຂົ້າຮ່ວມກະບໍ່ຕ່ຳກວ່າ 500 ທ່ານ. ຊຶ່ງວ່າການຮັບບໍລິຈາກເລືອດມື້ນີ້ ພວກເຮົາໄດ້ຕັ້ງຄາດໝາຍໄວ້ວ່າບໍ່ຕ່ຳກວ່າ 300 ຖົງຂຶ້ນໄປ ຫຼືວ່າຫຼາຍກວ່ານັ້ນ. ຊຶ່ງວ່າສະແດງໃຫ້ເຫັນວ່າມີມວນຊົນໄດ້ມີການປະກອບສ່ວນ ໃນການປະກອບສ່ວນບໍລິຈາກເລືອດນີ້ນັບມື້ນັບຫຼາຍຂຶ້ນ. ແຕ່ເຖິງຢ່າງໃດກໍຕາມ, ຖ້າທຽບໃສ່ຄວາມຮຽກຮ້ອງຕ້ອງການຂອງຄົນເຈັບທີ່ຕ້ອງການປິ່ນປົວຢູ່ໂຮງໝໍຕ່າງໆ ແມ່ນຍັງບໍ່ໄດ້ພຽງພໍເທື່ອ. ສະນັ້ນຈຶ່ງຮຽກຮ້ອງໃຫ້ບັນດາທ່ານທີ່ມີເງື່ອນໄຂໃນການບໍລິຈາກເລືອດ ຈະເປັນຍິງຫຼືຊາຍທີ່ມີສຸຂະພາບແຂງແຮງເນາະ, ນ້ຳໜັກ 45 ກິໂລຂຶ້ນໄປ, ອາຍຸ 17 ປີຂຶ້ນໄປ ສາມາດບໍລິຈາກເລືອດໄດ້, ບໍ່ວ່າຈະເປັນບໍລິຈາກເລືອດຢູ່ສະຖາບັນເລືອດແຫ່ງຊາດ, ສູນເລືອດແຂວງ ຫຼືຕາມໜ່ວຍເຄື່ອນທີ່ຕ່າງໆ ຫຼືເວລາທີ່ພວກເຮົາຈັດກິດຈະກຳແບບເປີດກວ້າງໃນຄັ້ງນີ້. ສະນັ້ນ ເນື່ອງໃນໂອກາດວັນຊາດທີ 2 ທັນວາ ທີ່ຈະມາເຖິງໃນມໍ່ໆນີ້, ທາງສະຖາບັນເລືອດແຫ່ງຊາດ ລວມທັງພະນັກງານ ແລະກະມວນຊົນທົ່ວໄປ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ, ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຄວາມພັດທະນາເລື້ອຍໆໄປ ແລະ ຂໍອວຍໄຊໃຫ້ພອນບັນດາທ່ານທີ່ບໍລິຈາກເລືອດ ແລະກະຜູ້ທີ່ກຳລັງຈະບໍລິຈາກເລືອດໃນມື້ນີ້ ແລະ ມື້ຕໍ່ໆໄປ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ການງານເນາະ. ຂໍຂອບໃຈ. ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ ເຊີນຊວນພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ພໍ່ຄ້າ, ຊາວຂາຍ, ຕະຫຼອດເຖິງພໍ່ແມ່ປະຊາຊົນທົ່ວນະຄອນຫຼວງວຽງຈັນ ຫຼື ບັນດາແຂວງທົ່ວປະເທດ ເຂົ້າຮ່ວມກິດຈະກຳການບໍລິຈາກເລືອດ. ຫາກທ່ານມີເງື່ອນໄຂອາຍຸ 17 ຫາ 60 ປີ, ນ້ຳໜັກ 45 ກິໂລຂຶ້ນໄປ, ຢູ່ໃນໄລຍະທີ່ມີສຸຂະພາບແຂງແຮງດີ, ແມ່ນຂໍເຊີນຊວນໄປຮ່ວມບໍລິຈາກເລືອດທີ່ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ. ນອກນັ້ນ, ທ່ານສາມາດມາບໍລິຈາກເລືອດໄດ້ທີ່ສູນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ, ເລີ່ມແຕ່ເວລາ 8 ໂມງ 30 ນາທີ ຫາ 18 ໂມງ 00 ຂອງທຸກມື້, ເປີດຮັບບໍລິຈາກເປັນປະຈຳ, ບໍ່ເວັ້ນວັນພັກທາງລັດຖະການ. ການແຂ່ງຂັນໄດ້ເລີ່ມຂຶ້ນໃນຕອນບ່າຍຂອງວັນທີ 24 ພະຈິກ 2025 ຜ່ານມາ ຢູ່ທີ່ສູນການຄ້າວຽງຈັນເຊັນເຕີ, ໂດຍໃຫ້ກຽດເຂົ້າຮ່ວມຮັບຊົມການແຂ່ງຂັນຂອງທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທັງເປັນປະທານສະຫະພັນກິລາເພາະກາຍແຫ່ງປະເທດລາວ, ມີບັນດາຄະນະນຳຄູ່ຝຶກ ພ້ອມດ້ວຍນັກກິລາ ຕະຫຼອດຮອດກອງເຊຍເຂົ້າຮ່ວມຮັບຊົມ. ກິລາເພາະກາຍເປັນກິລາຊະນິດໜຶ່ງທີ່ໄດ້ບັນຈຸເຂົ້າໃນການແຂ່ງຂັນກິລາແຫ່ງຊາດເປັນຄັ້ງທຳອິດ, ນັບຕັ້ງແຕ່ສ້າງຕັ້ງສະຫະພັນກິລາເພາະກາຍເປັນຕົ້ນມາ. ຜົນການແຂ່ງຂັນກິລາດັ່ງກ່າວທັງພາຍໃນ ແລະ ຕ່າງປະເທດ ໄດ້ມີການເຄື່ອນໄຫວຢ່າງຕໍ່ເນື່ອງ, ນັບຕັ້ງແຕ່ປີ 2016 ເປັນຕົ້ນມາຈົນເຖິງປັດຈຸບັນ. ໃນການແຂ່ງຂັນກິລາເພາະກາຍງານມະຫະກຳກິລາແຫ່ງຊາດຄັ້ງທີ 12 ຄັ້ງນີ້ ໄດ້ແບ່ງອອກເປັນເຈັດລາຍການແຂ່ງຂັນຄື ລຸ້ນນ້ຳໜັກບໍ່ເກີນ 65 ກິໂລຊາຍ, ລຸ້ນນ້ຳໜັກບໍ່ເກີນ 75 ກິໂລຊາຍ, ຊາຍຫຸ່ນງາມອາຍຸບໍ່ເກີນ 21 ປີ, ຊາຍຫຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຊາຍຫຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຊາຍຫຸ່ນງາມຄວາມສູງ 175 ຊັງຕີແມັດຂຶ້ນໄປ ແລະ ແມ່ຍິງຮູບງາມບໍ່ຈຳກັດຄວາມສູງ ແລະ ອາຍຸ. ໃນການແຂ່ງຂັນຄັ້ງນີ້, ນັກກິລາຈາກແຂວງບໍລິຄຳໄຊສາມາດຍາດໄດ້ສອງຫຼຽນທອງ, ເຊິ່ງໜຶ່ງຫຼຽນທອງໄດ້ຈາກທ້າວ ກຽງໄກ ຈັນທານຸພາ ຈາກການແຂ່ງຂັນປະເພດຊາຍຫຸ່ນງາມອາຍຸບໍ່ເກີນ 21 ປີ ແລະ ໜຶ່ງຫຼຽນທອງໄດ້ຈາກທ້າວ ກ້ອງ ເພັງຊົງ ຈາກການແຂ່ງຂັນປະເພດຊາຍຫຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ. ເລືອກ. ຜົນການແຂ່ງຂັນນັກເຕະຮຸ່ນອາຍຸບໍ່ເກີນ 17 ປີ ທີມຊາດລາວ ທີ່ເດີນທາງເຂົ້າຮ່ວມແຂ່ງຂັນກິລາບານເຕະຊິງແຊ້ມອາຊີ ຮອບຄັດເລືອກປະເທດຄີກິສຖານ ເພື່ອຄັດເລືອກເອົາທີມອັນດັບທີໜຶ່ງຂອງແຕ່ລະກຸ່ມ ຜ່ານໄປຫຼິ້ນໃນຮອບສຸດທ້າຍ, ເຊິ່ງ U17 ທີມຊາດລາວ ແມ່ນຖືກຈັດຢູ່ໃນກຸ່ມ B ປະກອບມີ ປະເທດກຳປູເຈຍ, ປະເທດກວມ, ປາກິສຖານ, ຄີກິສຖານ, ປະເທດເຢເມນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍຮອບຄັດເລືອກນີ້ແມ່ນມີຕາຕະລາງການແຂ່ງຂັນລະຫວ່າງວັນທີ 22 ຫາ 30 ພະຈິກ 2025. ປັດຈຸບັນທີມຊາດລາວລົງສະໜາມແຂ່ງຂັນໄປແລ້ວສາມນັດຊະນະລວດ, ເກັບໄດ້ເກົ້າຄະແນນ ຢູ່ທີສອງຂອງກຸ່ມ, ມີຄະແນນເທົ່າກັບເຢເມນທີ່ເປັນທີໜຶ່ງຂອງກຸ່ມ, ແຕ່ລູກໄດ້ເສຍໜ້ອຍກວ່າ ຈຶ່ງຖືກຈັດຢູ່ອັນດັບທີສອງ. ເຊິ່ງທີມຜົນງານທັງສາມນັດເຫັນໄດ້ວ່າ ທີມຊາດລາວມີຜົນງານຢ່າງໂດດເດັ່ນ, ລົງສະໜາມນັດທຳອິດ ເອົາຊະນະທີມຊາດກວມໄປແບບຍິງປະຕູຖະຫຼົ່ມທະລາຍ 8 ຕໍ່ 0 ປະຕູ, ນັດທີສອງຊະນະທີມຊາດກຳປູເຈຍ 5 ຕໍ່ 1 ປະຕູ ແລະ ນັດຫຼ້າສຸດສາມາດເອົາຊະນະທີມຊາດປາກິສຖານໄປໄດ້ 2 ຕໍ່ 1 ປະຕູ. ລົງສະໜາມສາມນັດ ຍິງປະຕູໃສ່ຄູ່ແຂ່ງໄດ້ທັງໝົດ 15 ປະຕູ, ເສຍພຽງສອງປະຕູ. ສ່ວນນັດຕໍ່ໄປ ນັດທີສີ່ ແມ່ນຈະພົບກັບທີມຊາດເຈົ້າພາບຄີກິສຖານ, ຈະແຂ່ງຂັນໃນວັນທີ 28 ພະຈິກ ເວລາ 20 ໂມງ 00 ນາທີ ແລະ ນັດສຸດທ້າຍຈະພົບກັບທີມຊາດເຢເມນ ໃນວັນທີ 30 ພະຈິກ ເວລາ 20 ໂມງ 00 ນາທີ ເຊັ່ນດຽວກັນ. ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດ ໄດ້ໃຫ້ບາງທັດສະນະກ່ຽວກັບວັນຊາດທີ 2 ທັນວາ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຫຼວງຫຼາຍຕໍ່ປະເທດຊາດຂອງພວກເຮົາ. ເປັນວັນທີ່ປະຊາຊົນລາວທັງຊາດຫວນຄືນ ແລະ ລະນຶກເຖິງມູນເຊື້ອນ້ຳໃຈການຕໍ່ສູ້ອັນເດັດດ່ຽວບໍ່ຍອມຈຳນົນຢ່າງພິລະອາດຫານຂອງບັນພະບຸລຸດລາວຜູ້ອົງອາດ ແລະ ປະຊາຊົນບັນດາເຜົ່າ, ເປັນການຫວນຄືນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາ ສປປ ລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ຕະຫຼອດໄລຍະ 50 ປີ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະເທດຊາດຂອງພວກເຮົາໄດ້ຮັບການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ. ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າໃນການປົກປັກຮັກສາອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ. ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ເສດຖະກິດໄດ້ຮັບການພັດທະນາເຕີບໂຕຢ່າງຕໍ່ເນື່ອງ. ພື້ນຖານໂຄງລ່າງໄດ້ສືບຕໍ່ພັດທະນາຢ່າງຕັ້ງໜ້າ. ຂົງເຂດການສຶກສາສາທາລະນະສຸກໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ໄດ້ຮັບການປັບປຸງ ແລະ ຍົກລະດັບໃຫ້ດີຂຶ້ນເປັນກ້າວໆ. ຂົງເຂດວັດທະນະທຳໄດ້ຮັບການປົກປັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນມູນເຊື້ອເອກະລັກອັນດີງາມຂອງຊາດ, ຂອງປະຊາຊົນລາວບັນດາເຜົ່າ, ສືບສານສິລະປະວັດທະນະທຳອັນດີງາມຂອງຊາດໄວ້ຢ່າງຍືນຍົງ. ວັດທະນະທຳລາວນັບມື້ໄດ້ຮັບການພັດທະນາເປັນທີ່ຮັບຮູ້ ແລະ ຍ້ອງຊົມເຊີຍຈາກບັນດາປະເທດພາກພື້ນ ແລະ ສາກົນ. ສະນັ້ນ ເນື່ອງໃນໂອກາດວັນຊາດທີ 2 ທັນວາ ທີ່ຈະມາເຖິງໃນມໍ່ໆນີ້, ທາງສະຖາບັນເລືອດແຫ່ງຊາດ ລວມທັງພະນັກງານ ແລະ ກະມວນຊົນທົ່ວໄປ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ, ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຄວາມພັດທະນາເລື້ອຍໆໄປ ແລະ ຂໍອວຍໄຊໃຫ້ພອນບັນດາທ່ານທີ່ບໍລິຈາກເລືອດ ແລະ ກະຜູ້ທີ່ກຳລັງຈະບໍລິຈາກເລືອດໃນມື້ນີ້ ແລະ ມື້ຕໍ່ໆໄປ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ການງານເນາະ. ຂໍຂອບໃຈ. ແລະ ສະຖາບັນເລືອດແຫ່ງຊາດກໍໄດ້ຈັດຂະບວນການຮັບບໍລິຈາກເລືອດ. ສຸດໃຈ. ນະຄອນຫຼວງວຽງຈັນໄດ້ມີການປະດັບປະດາເອ້ຍ້ອງຕົວເມືອງຢ່າງສວຍສົດງົດງາມ ດ້ວຍປ້າຍຄຳຂວັນຕ່າງໆ, ລວມທັງທຸງພັກ, ທຸງຊາດ, ທຸງທິວ ຕາມເສັ້ນທາງສາຍຫຼັກສຳຄັນ ແລະ ເສັ້ນທາງຕ່າງໆ ໃນຕົວເມືອງ ແລະ ຊານເມືອງຂອງນະຄອນຫຼວງວຽງຈັນ, ພ້ອມທັງສະຖານທີ່ສຳຄັນຫຼາຍແຫ່ງ ເປັນຕົ້ນແມ່ນ ສະຖານທີ່ທ່ອງທ່ຽວ, ສວນສາທາລະນະ, ສຳນັກງານ, ອົງການ, ບໍລິສັດ, ຫ້າງຮ້ານ, ເຮືອນຊານບ້ານຊ່ອງຂອງປະຊາຊົນ, ເຮັດໃຫ້ເປັນລະບຽບງາມຕາ, ສະແດງເຖິງຄວາມພາກພູມໃຈຂອງຊາວນະຄອນຫຼວງວຽງຈັນ ເພື່ອຄຳນັບຮັບຕ້ອນວັນຊາດ, ທັງເປັນການປະກອບສ່ວນສ້າງຂະບວນການສະເຫຼີມສະຫຼອງໃຫ້ມີບັນຍາກາດຟົດຟື້ນ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ເພື່ອສະແດງເຖິງຄວາມເອກອ້າງທະນົງໃຈ ແລະ ຄວາມເປັນຊາດລາວ ຜ່ານສາຍຕາໃຫ້ແຂກທັງພາຍໃນ ແລະ ຕ່າງປະເທດ ໄດ້ເຫັນຄວາມຮຸ່ງເຮືອງສີວິໄລຂອງປະເທດຊາດລາວເຮົາ ຕະຫຼອດໄລຍະ 50 ປີຜ່ານມາ ແຫ່ງການສ້າງສາພັດທະນາປະເທດຊາດ. ໂອກາດນີ້ ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ຕ້ອນຮັບວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໃນນາມຜູ້ຮັບຜິດຊອບໂດຍກົງຕໍ່ວຽກງານປະດັບປະດາວຽກງານອະນາໄມຕົວເມືອງ ເພື່ອເຮັດໃຫ້ຕົວເມືອງມີບັນຍາກາດຟົດຟື້ນ ເປັນການຕ້ອນຮັບວັນສຳຄັນດັ່ງກ່າວ ຄືວ່າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ສົມທົບກັບອົງການປົກຄອງເມືອງ ໄດ້ກຳນົດຮູບແບບການປະດັບປະດາຕົວເມືອງ ໂດຍສະເພາະແມ່ນອັນທີໜຶ່ງ ແມ່ນການຕິດຕັ້ງທຸງຊຸມເນາະ ເຮົາກໍໄດ້ຕິດຕັ້ງທຸງຊຸມໃນທົ່ວນະຄອນຫຼວງວຽງຈັນຫຼາຍກວ່າ 16 ຈຸດເນາະ. ອັນທີສອງແມ່ນການປະດັບປະດາຕາມເສັ້ນທາງເນາະ ການຕິດຕັ້ງທຸງຊາດ ທຸງພັກເນາະ ຕາມເສົາໄຟ ຕາມເສັ້ນທາງໃນຕົວເມືອງ. ທົ່ວນະຄອນຫຼວງວຽງຈັນໄດ້ປະດັບປະດາເສັ້ນທາງຫຼາຍກວ່າ 60 ເສັ້ນທາງເນາະ ໃນທົ່ວນະຄອນຫຼວງວຽງຈັນ ໂດຍໄດ້ກຳນົດແບ່ງງານກັນ ແບ່ງວຽກກັນລະຫວ່າງແຕ່ລະເມືອງກັບນະຄອນຫຼວງວຽງຈັນ ກໍຄື ຄປຕ ເຮົານີ້ເນາະ ໄດ້ກຳນົດຮູບແບບເພື່ອຄວາມເປັນເອກະພາບ ຄວາມສວຍງາມ ທົ່ວນະຄອນຫຼວງວຽງຈັນໃຫ້ມີບັນຍາກາດຟົດຟື້ນເນາະ. ຖືວ່ານອກຈາກນັ້ນເນາະ ເຮົາກໍໄດ້ມີການປັບປຸງບັນດາສວນວົງວຽນ ເຮົາເອີ້ນວ່າສວນວົງວຽນໃນຕົວເມືອງເນາະ ໃຫ້ມີຄວາມສວຍງາມ ປະດັບປະດາດອກໄມ້ໃຫ້ມີຄວາມສວຍງາມຫຼາຍກວ່າເກົ້າວົງວຽນໃນຕົວເມືອງເນາະ. ນອກນັ້ນກໍໄດ້ຂຶ້ນຄຳຂວັນ ເພື່ອຕ້ອນຮັບວັນສຳຄັນດັ່ງກ່າວ ເທິງຈໍ LED ໃນຕົວເມືອງທີ່ມີຫຼາຍກວ່າ 16 ຈຸດໃນຕົວເມືອງເນາະ ເປັນການສ້າງຂະບວນການຕ້ອນຮັບວັນສຳຄັນດັ່ງກ່າວເນາະ. ຖືວ່າໄດ້ສົມທົບອົງການປົກຄອງເມືອງເນາະ ໃນການລະດົມທຸກຄົວເຮືອນໃຫ້ມີການປະດັບປະດາ ມີສ່ວນຮ່ວມໃນການປະດັບປະດາທຸງຊາດທຸງພັກ ໜ້າອາຄານສຳນັກງານອົງການ ໃຫ້ມີບັນຍາກາດຟົດຟື້ນເນາະ. ນອກຈາກນັ້ນ ຄປຕ ເຮົາກໍແມ່ນເປັນຜູ້ຮັບຜິດຊອບໂດຍກົງຕໍ່ວຽກງານອະນາໄມເສັ້ນທາງ. ເຮົາໄດ້ເພີ່ມທະວີການອະນາໄມບັນດາເສັ້ນທາງສຳຄັນໆໃນຕົວເມືອງເນາະ ໂດຍສະເພາະເສັ້ນທາງທີ່ຕິດພັນກັບຂະບວນການເດີນສວນສະໜາມ ກໍຄືສະໜາມຫຼວງເຮົານີ້ເນາະ ເພີ່ມທະວີຮອບວຽນ ເຮັດໃຫ້ເສັ້ນທາງໃນຕົວເມືອງມີຄວາມສະອາດສວຍງາມເນາະ. ອັນນັ້ນແມ່ນວຽກງານຫຼັກເນາະ. ນອກຈາກນັ້ນກໍແມ່ນການເກັບມ້ຽນຂີ້ເຫຍື້ອ ເຮັດແນວໃດໃຫ້ເຂົ້າສູ່ສະພາບປົກກະຕິເນາະ ຖືວ່າຕົວເມືອງບໍ່ໃຫ້ມີຂີ້ເຫຍື້ອຕາມເສັ້ນທາງເນາະ ຮັບປະກັນ ຄວາມສະອາດໃນຕົວເມືອງເນາະ. ອັນນັ້ນແມ່ນການກະກຽມວຽກງານທີ່ສຳຄັນໆ ເພື່ອຕ້ອນຮັບວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ທ່ານ ປັນຍາ ມະນີວົງ ຍັງກ່າວຕື່ມວ່າ ຂໍຮຽກຮ້ອງໃຫ້ທຸກພາກສ່ວນ, ໂດຍສະເພາະຜູ້ທີ່ມີເຮືອນຕິດຢູ່ແຄມທາງ, ຈົ່ງມີສ່ວນຮ່ວມຊ່ວຍກັນສ້າງຂະບວນການຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ, ຮ່ວມກັນປະດັບປະດາດ້ວຍການຕິດທຸງຜັກ, ທຸງຊາດ, ທຸງທິວ ເພື່ອສ້າງສີສັນ, ສ້າງຄວາມສວຍງາມ, ເປັນລະບຽບຮຽບຮ້ອຍ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນຂະບວນການຟົດຟື້ນ. ເລັງໃສ່ຫົກເປົ້າໝາຍ 21 ວຽກຈຸດສຸມ ເພື່ອເຮັດໃຫ້ວຽກງານກະສິກຳ ແລະ ສິ່ງແວດລ້ອມ ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມລະດັບຄາດໝາຍທີ່ກຳນົດໄວ້. ສຸມໃສ່ພັດທະນາກະສິກຳເຂດທົ່ງພຽງ, ປູກເຂົ້າ, ພືດຜັກ, ໄມ້ໃຫ້ໝາກ, ຢາງພາລາ, ມັນຕົ້ນ, ສາລີ, ລ້ຽງສັດ, ລ້ຽງປາ, ເຂດພູດອຍ, ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ແຫຼ່ງນ້ຳ ແລະ ສິ່ງແວດລ້ອມ. 5 ປີຜ່ານມາ, ຂະແໜງກະສິກຳຂະຫຍາຍຕົວສະເລ່ຍ 5.2 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP ທົ່ວແຂວງ, ແຜນ 2.6 ສ່ວນຮ້ອຍ, ກວມເອົາ 26 ສ່ວນຮ້ອຍ. ເຊິ່ງຍາມໃດທາງຄະນະພັກຮາກຖານກໍໄດ້ຍຶດໝັ້ນ ແລະ ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເປັນໝູ່ຄະນະ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ທຸກສະຫາຍຂຶ້ນກັບການຈັດຕັ້ງ, ມີການແບ່ງງານ, ແບ່ງຄວາມຮັບຜິດຊອບ ໃຫ້ແທດເໝາະກັບຄວາມຮູ້ຄວາມສາມາດ, ຕິດແທດກັບຕົວຈິງ, ຕັ້ງໜ້າເສີມຂະຫຍາຍປະຊາທິປະໄຕພາຍໃນພັກ. ໃນຕອນເຊົ້າຂອງວັນທີ 28 ພະຈິກ 2025 ຢູ່ທີ່ວັດທຳມະຈັກບຸບຜາລາມ ບ້ານສີເກີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີສະເຫຼີມສະຫຼອງສູດສາທະຍາຍພະໄຕປິດົກສະບັບພາສາລາວ ແລະ ພາສາປາລີ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຂົ້າຮ່ວມໂດຍທ່ານ ຄຳຢາດ ລາດສະດາວົງ ຫົວໜ້າກົມສາສະໜາສູນກາງແນວລາວສ້າງຊາດ, ທ່ານ ສາຄອນ ໃສສະອາດ ປະທານແນວລາວສ້າງຊາດເມືອງນາຊາຍທອງ, ມີພະເຖລານຸເຖລະຈາກສູນກາງອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ຕະຫຼອດຮອດເຈົ້າພາບເຈົ້າສັດທາ ພ້ອມຍາດໂຍມຊາວພຸດເຂົ້າຮ່ວມ. ໂດຍກ່ອນຈະເຂົ້າສູ່ພິທີສູດສາທະຍາຍພະໄຕປິດົກ, ໄດ້ມີການເຕົ້າໂຮມພະເຖລານຸເຖລະ ອອກຕົນຍາດໂຍມໄຫວ້ພະຮັບພອນ ແລະ ຕັກບາດແດ່ພະສົງສາມະເນນຕັ້ງແຕ່ 7 ໂມງເຊົ້າ. ຫຼັງຈາກນັ້ນກໍໄດ້ນຳພາແຫ່ພະໄຕປິດົກອ້ອມພັດທະສີມາສາມຮອບ ເພື່ອເປັນສິລິມົງຄຸນ ແລ້ວນຳຖວາຍໃຫ້ແດ່ພະສົງຕົວແທນຈຳນວນຫ້າວັດ ຖວາຍວັດລະໜຶ່ງຊຸດ ປະກອບມີ ວັດປ່ານາຂຸນນ້ອຍ, ວັດບ້ານນ້ຳກ້ຽງ, ວັດທຳມະຈັກບຸບຜາລາມ ບ້ານສີເກີດ, ວັດບ້ານນາແຮ່ ເມືອງສີໂຄດຕະບອງ ແລະ ວັດບ້ານນາຊາຍທອງເໜືອ. ເຊິ່ງປຶ້ມພະໄຕປິດົກທີ່ນຳມາຖວາຍຄັ້ງນີ້ ແມ່ນໄດ້ຮັບຈາກຄອບຄົວບຸດປະເສີດ ທີ່ເປັນເຈົ້າສັດທາພິມປຶ້ມພະໄຕປິດົກຈຳນວນຫ້າຊຸດ ທັງສະບັບພາສາລາວ ແລະ ພາສາປາລີ ເພື່ອຖວາຍໃຫ້ແກ່ວັດຕ່າງໆ ກໍຄືໃຫ້ພະສົງສາມະເນນຊາວພຸດໄດ້ອ່ານ ແລະ ສຶກສາຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ ຜ່ານພະໄຕປິດົກຢ່າງຖືກຕ້ອງ. ນີ້ຂ້າພະເຈົ້າກໍເລີຍວ່າມີຈິດເຫຼື້ອມໃສໃນພຸດທະສາສະໜາຢູ່ແລ້ວ, ຈຶ່ງໄດ້ນຳພະໄຕປິດົກມາສະເຫຼີມສະຫຼອງ ເພື່ອເປັນການສະແດງຢັ້ງຢືນວ່າພຸດທະສາສະໜາຂອງ ພຸດທະສາສະໜາຢູ່ໃນປະເທດລາວຂອງເຮົາ ກໍໄດ້ມີພະໄຕປິດົກເກີດຂຶ້ນແລ້ວ ແລະ ກໍພ້ອມທີ່ຈະສືບທອດພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ດັ່ງນັ້ນແລ້ວ ໃນເຈດຕະນາອັນດີທີ່ໄດ້ນຳພະໄຕປິດົກມາຖວາຍນີ້ ກໍເພື່ອໃຫ້ພໍ່ແມ່ຄູບາອາຈານ ຫຼື ອອກຕົນຍາດໂຍມພາຍໃນທ້ອງຖິ່ນ ພາຍໃນບ່ອນຈຸດທີ່ຂ້ານ້ອຍໄດ້ເອົາພະໄຕປິດົກມາຖວາຍນີ້ ໃຫ້ເພິ່ນໄດ້ສຶກສາ ໜຶ່ງ ມີພະທຳເນາະ ມີຄຳສອນ ມີທຸກຢ່າງລວມຢູ່ໃນຫັ້ນ ລວມເປັນວັດທະນະທຳ ລວມເປັນທຸກຢ່າງຢູ່ໃນຫັ້ນ ເປັນສູນລວມຂອງຈິດໃຈເນາະ ແລ້ວກໍເປັນ ເພິ່ນເອີ້ນວ່າ ປະເທດລາວເຮົາຢູ່ໃນຍຸກປັດຈຸບັນນີ້ ເຮົາໄດ້ນຳເອົາພະພຸດທະສາສະໜານີ້ເປັນຫຼັກເນາະ ຄືການນຳຂອງເຮົາໄດ້ຍຶດຖືພະພຸດທະສາສະໜາເປັນຫຼັກ ມີການໃຫ້ທານ ມີຄວາມເມດຕາເນາະ ເພື່ອສືບທອດເຈດຕະນາຂອງການນຳ ແລະ ນຳຮອຍຕາມການນຳ ແລະ ພັນລະຍາການນຳທີ່ເປັນແບບຢ່າງອັນດີໃຫ້ແກ່ຂ້າພະເຈົ້າ ກໍຈຶ່ງໄດ້ມີຈິດໃຈທີ່ວ່າ ມີການໃຫ້ທານ ມີການໃຫ້ ເພິ່ນເອີ້ນວ່າຮັກສາສິນພາວະນາໃນແຕ່ລະວັນເນາະ. ສະນັ້ນແລ້ວ ຕໍ່ເຈດຕະນາອັນດີໃນຄັ້ງນີ້ ກໍຫວັງເປັນຢ່າງຍິ່ງວ່າ ຄະນະທັງສົງທີ່ໄດ້ຮັບ ຫຼື ຊາວບ້ານທີ່ໄດ້ຮັບພະໄຕປິດົກໄປແລ້ວ ເພິ່ນຈະພ້ອມກັນເນາະ ເພິ່ນຈະພ້ອມກັນ ເພິ່ນເອີ້ນວ່າສຶກສາພະທຳ ສຶກສາພະວິໄນ ແລະກະຖ່າຍທອດໄປຍັງຊາວພຸດຂອງເຮົາ ຫຼືວ່າຊາວບ້ານທີ່ວ່າ ທີ່ຍັງບໍ່ລົງເລິກທາງດ້ານຄຸນນະທຳ ຫຼືແມ່ນຫຍັງ ບໍ່ວ່າຈະນັບຖືສາສະໜາໃດ ເຮົາກໍສາມາດສຶກສາພະທຳຂອງພະພຸດທະເຈົ້າໄດ້ເນາະ. ຫຼັງຈາກສຳເລັດພິທີຖວາຍພະໄຕປິດົກແລ້ວ, ອຳນາດການປົກຄອງບ້ານເຖົ້າແກ່ແນວໂຮມ ກໍໄດ້ມີພິທີບາສີສູ່ຂວັນໃຫ້ກັບຄອບຄົວເຈົ້າສັດທາ ເພື່ອເປັນສິລິມົງຄຸນ ແລະ ມັດຂໍ້ຕໍ່ແຂນໃຫ້ເຈົ້າສັດທາ ໄດ້ມີອາຍຸໝັ້ນຂວັນຍືນ ແລະ ຄ້ຳຊູວັດວາອາຮາມ ກໍຄືພະພຸດທະສາສະໜາ ຕໍ່ໄປໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ສ່ວນພິທີທາງສາສະໜາ ກໍຄືພິທີສູດສາທະຍາຍພະໄຕປິດົກ ແມ່ນມອບໃຫ້ທາງຄະນະສົງສືບຕໍ່ສູດໃຫ້ຄົບ 3 ວັນ ກໍຄືວັນທີ 28 ຫາ 30 ພະຈິກ 2025 ຈຶ່ງຈະສຳເລັດ. ໄດ້ລາຍງານໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດວ່າ ສະເພາະເສັ້ນທາງເລກ 9 ໄດ້ຕົກລົງສ້າງເປັນຕົວແບບໃນການປະຕິບັດໃນຮູບແບບ OPBRC ແລະ PRTC ສຳລັບການເຊັນສັນຍາການກໍ່ສ້າງໃນວັນທີ 20 ຕຸລາ 2025 ແລະ ປັດຈຸບັນລັດວິສາຫະກິດກໍ່ສ້າງທາງເລກ 8 ໄດ້ໃຫ້ທີມງານວິຊາການລົງພາກສະໜາມ ແລະ ເລີ່ມຕົ້ນຈັດຕັ້ງປະຕິບັດຟື້ນຟູ ແລະ ສ້ອມແປງເສັ້ນທາງຕາມແຜນທີ່ກຳນົດໄວ້. ສ່ວນການເກັບເງິນຄາດວ່າຈະເລີ່ມຕົ້ນໃນວັນທີ 1 ມັງກອນ 2026. ປັດຈຸບັນກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຫັນດີກຳນົດຈຸດເກັບເງິນແບບແຕ້ມຈຸດເກັບເງິນ, ຄົ້ນຄວ້າອັດຕາການເກັບຄ່າຜ່ານທາງປະເພດລົດບັນທຸກສິນຄ້າໂດຍສານທີ່ມີນ້ຳໜັກ 12 ໂຕນຂຶ້ນໄປ, ໂດຍຈະນຳໃຊ້ລະບົບເກັບເງິນທີ່ທັນສະໄໝ, ຊິງຊັ່ງນ້ຳໜັກທັນສະໄໝ. ສຳລັບງົບປະມານກອງທຶນທາງໃນປີ 2026 ແມ່ນໄດ້ແບ່ງໃຫ້ແຂວງລະ 1.5 ຕື້ກີບ. ສຳລັບມາດຕະການໃນການຄວບຄຸມນ້ຳໜັກນັ້ນ, ໃຫ້ຈັດເກັບຄ່າຜ່ານທາງສຳລັບລົດບັນທຸກສິນຄ້າ, ໂດຍສະເພາະລົດຂົນສົ່ງແຮ່ ເພື່ອມາສ້ອມແປງ, ຟື້ນຟູ ແລະ ບູລະນະຮັກສາທາງຫຼວງ, ໂດຍມອບໃຫ້ທ້ອງຖິ່ນເປັນຜູ້ຈັດຕັ້ງປະຕິບັດ ແລະ ຈະໄດ້ຄົ້ນຄວ້າເກັບໃນລະຫວ່າງ 1.5 ໂດລາຕໍ່ໂຕນແຮ່ທາດຕໍ່ຖ້ຽວ, ໄລຍະທາງ 10 ກິໂລແມັດຂຶ້ນໄປ. ກໍລະນີໄລຍະການຂົນສົ່ງຜ່ານເສັ້ນທາງບໍ່ຮອດ 10 ກິໂລແມັດ ແມ່ນໃຫ້ເກັບຫຼຸດອັດຕາທີ່ສອງຝ່າຍເອກະພາບກັນ. ສຳລັບງົບປະມານທີ່ເກັບໄດ້ແມ່ນມອບເຂົ້າກອງທຶນທາງ ເພື່ອມາສ້ອມແປງຟື້ນຟູທາງຫຼວງ, ນອກນັ້ນຈະຕິດຕັ້ງຊິງຊັ່ງທັນສະໄໝຢູ່ຈຸດເກັບເງິນ. ນ້ຳຍາວ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນບ້ານໃຫຍ່ນ້ຳຍາວ ໂດຍການເປັນປະທານຂອງທ່ານ ສົມນິດ ໄຊທະວົງສິດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທ່ານ ວັນນະສອນ ໂພທິປັນຍາ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີຫົວໜ້າ, ຮອງຫົວໜ້າພະແນກການກ່ຽວຂ້ອງຂອງແຂວງ, ຫົວໜ້າ, ຮອງຫົວໜ້າຫ້ອງການກ່ຽວຂ້ອງຂອງເມືອງ, ອຳນາດການປົກຄອງບ້ານຄູຝຶກ ແລະ ສຳມະນາກອນເຂົ້າຮ່ວມ. ໃນພິທີຄະນະຮັບຜິດຊອບໄດ້ລາຍງານກ່ຽວກັບການຝຶກອົບຮົມສີມືແຮງງານສາຂາອາຊີບ ປູກເຫັດນາງລົມ ຢູ່ກຸ່ມຈຸດສຸມນ້ຳລ້ອງນ້ຳຍາວຄັ້ງນີ້ ໄດ້ຍົກໃຫ້ເຫັນສະພາບລວມ, ຈຸດປະສົງ ແລະ ຄາດໝາຍ, ດ້ານດີດ້ານອ່ອນ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກ, ຊຸດຝຶກອົບຮົມສີມືແຮງງານສາຂາອາຊີບປູກເຫັດນາງລົມ ຢູ່ຈຸດສຸມນ້ຳລ້ອງນ້ຳຍາວຄັ້ງນີ້ ໄດ້ໃຊ້ເວລາທັງໝົດ 5 ວັນ, ມີສຳມະນາກອນເຂົ້າຮ່ວມທັງໝົດ 13 ທ່ານ, ຍິງແປດທ່ານ. ຫຼັກສູດການຝຶກອົບຮົມແມ່ນໄດ້ນຳໃຊ້ພາກທິດສະດີ ແລະ ການສາທິດນຳພາປະຕິບັດຕົວຈິງໄປພ້ອມໆກັນ ເພື່ອເຮັດໃຫ້ຜູ້ເຂົ້າຝຶກອົບຮົມເຂົ້າໃຈໄດ້ງ່າຍຂຶ້ນ ແລະ ຈື່ຈຳໄດ້ ແລະ ສາມາດນຳເອົາບົດຮຽນດັ່ງກ່າວໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ສຳລັບຫຼັກສູດການຝຶກອົບຮົມແມ່ນວິທີແປງແຕະໜຶ້ງເບົ້າເຫັດ, ວິທີເຮັດເຕົາໄຟ ແລະ ວິທີຍັດສຳລີໃສ່ຜ້າອັດເບົ້າເຫັດ, ວິທີປະສົມຂີ້ເລື່ອຍ, ວິທີຍັດເບົ້າເຫັດ, ວິທີໜຶ້ງເບົ້າເຫັດ, ວິທີເອົາເບົ້າເຫັດອອກໝໍ້ ແລະ ວິທີທັບຫົວເຊື້ອເຫັດ, ວິທີເຂ່ຍຫົວເຊື້ອ. ການທົດລອງເຮັດຕົວຈິງສາມາດຜະລິດເບົ້າເຫັດໄດ້ທັງໝົດ 1,300 ເບົ້າ. ຜ່ານການປະເມີນກ່ຽວກັບການຮຽນການສອນ, ສາມາດຕີລາຄາກ່ຽວກັບຄວາມຮູ້, ຄວາມເຂົ້າໃຈຂອງຜູ້ຝຶກແມ່ນມີຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ສາມາດນຳເອົາບົດຮຽນຈາກການຝຶກອົບຮົມ ໄປນຳໃຊ້ເຂົ້າໃນການສ້າງເສດຖະກິດຄອບຄົວ. ຈາກນັ້ນໄດ້ມອບໃບຢັ້ງຢືນສຳລັບການຝຶກອົບຮົມຂອງທ່ານຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍ່ແກ້ວ ໃຫ້ກັບນັກສຳມະນາກອນທີ່ໄດ້ສຳເລັດການຝຶກອົບຮົມສີມືແຮງງານ ສາຂາອາຊີບປູກເຫັດນາງລົມ ໃຫ້ແກ່ປະຊາຊົນກຸ່ມເປົ້າໝາຍຢູ່ບ້ານໃຫຍ່ນ້ຳຍາວ ເກົ້າທ່ານ, ຍິງເຈັດທ່ານ. ມອບໃບຢັ້ງຢືນໂດຍທ່ານ ວັນນະສອນ ໂພທິປັນຍາ, ມອບໃບຍ້ອງຍໍຂອງທ່ານເຈົ້າເມືອງເມືອງຜາອຸດົມ ໃຫ້ແກ່ຄູຝຶກສອງທ່ານ, ມອບໂດຍທ່ານ ສົມນິດ ໄຊທະວົງສິດ. ພ້ອມທັງໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກບາງບັນຫາໃຫ້ແກ່ຄູຝຶກ ແລະ ນັກສຳມະນາກອນຜູ້ເຂົ້າຮ່ວມ. ພາຍຫຼັງໄດ້ສຳເລັດການຝຶກອົບຮົມຄັ້ງນີ້ແລ້ວ, ຈົ່ງພ້ອມກັນນຳເອົາບົດຮຽນທີ່ໄດ້ຮຽນມານຳໄປຈັດຕັ້ງປະຕິບັດຢູ່ຂອບເຂດຂອງຕົນໃຫ້ປະສົບຜົນສຳເລັດ ເພື່ອສ້າງເສດຖະກິດ, ຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນ, ເຮັດໃຫ້ຄອບຄົວໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ ແລະ ໃຫ້ກາຍເປັນຄອບຄົວຕົວແບບໃນການປູກເຫັດໃນຕໍ່ໜ້າ ແລະ ສາມາດເປັນຄູຝຶກເພື່ອຖ່າຍທອດຄວາມຮູ້ດັ່ງກ່າວໃຫ້ແກ່ຄອບຄົວອື່ນທີ່ສົນໃຈມັກຮັກໃນການປູກເຫັດ ເພື່ອສ້າງລາຍໄດ້ໃຫ້ແກ່ຄອບຄົວ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.